DAC ໄດ້ເຂົ້າມາລາວຕັ້ງແຕ່ປີ 1994 ເປັນຕົ້ນມາ. ເປົ້າໝາຍຂອງພວກເຮົາກໍເພື່ອຊ່ວຍເຫຼືອຊຸມຊົນ ເພື່ອໃຫ້ເຂົາເຈົ້າສາມາດເພິ່ງພາຕົນເອງໄດ້. ເພື່ອບັນລຸເປົ້າໝາຍນີ້, ພວກເຮົາໄດ້ເຮັດນ້ຳບາດານສຳເລັດແລ້ວ 247 ບໍ່ທົ່ວປະເທດລາວ. ນ້ຳບາດານແຕ່ລະບໍ່ນີ້ໄດ້ຮັບການຊ່ວຍເຫຼືອຈາກສະມາຊິກຂອງສາສະນະຈັກຂອງພະເຢຊູຄຣິດແຫ່ງໄພພົນຍຸກສຸດທ້າຍ. ແຜນການຂອງ DAC ແມ່ນສືບຕໍ່ປັບປຸງຊີວິດການເປັນຢູ່ໃຫ້ດີຂຶ້ນ. ຊ່ວຍພວກເຮົາເພື່ອຊ່ວຍປະເທດລາວ.